ສະບາຍດີ. ເຮົາຈະເຈີກັນທຸກໆເຊົ້າວັນເສົາ ຫຼື ວັນອາທິດເນາະ. ເຮົາກໍຈະມາລົມກັນແບບສະບາຍໆເນາະ. ໂອເຄ ອາທິດນີ້ເຮົາຮູ້ວ່າຊິເວົ້າຫົວຂໍ້ຫຍັງດີເນາະ ເພາະວ່າອາທິດທີ່ແລ້ວເຮົາເວົ້າເລື່ອງໄປວ່າເຮົາຊິປົກປ້ອງ ຮັກສາມູນຄ່າໃນການເຮັດວຽກຂອງເຮົາໄດ້ຈັ່ງໃດເນາະ. ຄືປັດຈຸບັນນີ້ມາເຮົາຢູ່ໃນຍຸກທີ່ອີ່ຫຍັງ ເຂົ້າຍາກໝາກແພງ ເຂົາເອີ້ນວ່າຫາເງິນຍາກ ແລ້ວກະຢູ່ໃນສະພາບທີ່ມີຄວາມວຸ່ນວາຍເນາະ ມີສົງຄາມ ມີຜົນກະທົບອີ່ຫຍັງຫຼາຍໆຢ່າງ ສະພາບເສດຖະກິດ ແລ້ວກະລວມທັງອີ່ຫຍັງ ການຫາລາຍໄດ້ຂອງເຮົາ ແລ້ວກະເງິນເຟີ້ອີ່ຫຍັງອີກຫຼາຍເນາະ. ແຕ່ມີຢ່າງໜຶ່ງເນາະ ທີ່ກໍຈະເອີ້ນວ່າເຂົ້າສູ່ຕະຫຼາດແຮງງານວ່າຊັ້ນ ເລີ່ມເຮັດວຽກ ແລ້ວກະເລີ່ມເກັບເງິນເນາະ. ຕົວເອງກະຢູ່ມາຫຼາຍປີວ່າຊັ້ນຊະ ລອງມາຫຼາຍປີແລ້ວ. ຢູ່ໃນຊ່ວງໂຄວິດເນາະ ວ່າຊັ້ນຊະ ຢູ່ໃນຊ່ວງໂຄວິດແມ່ນເງິນເຟີ້ແຮງເນາະຕອນນັ້ນ ແລະ ຫຼາຍໆຢ່າງກະເຮັດໃຫ້ເຮົາເກີດຄຳຖາມເນາະ ກໍຊິເຂົ້າໃຈວ່າ ເອີຍ ເຮົາກຳລັງບໍລິຫານ ຫຼືວ່າເກັບແອັດເຊັດຂອງເຮົາຜິດບ່ອນບໍ່ເນາະ. ຫຼັງຈາກນັ້ນເຈີກັບເງິນເຟີ້ຫຼາຍເນາະ ກໍເລີຍເລີ່ມທວນຄືນວ່າຊັ້ນ ກັບໄປເບິ່ງຄືນວ່າມັນເກີດຫຍັງຂຶ້ນເນາະ ແລ້ວກໍເລີຍໄປສຶກສາ ກໍເຂົ້າໃຈວ່າ ສິ່ງທີ່ເຮົາພາດມາໂດຍຕະຫຼອດກໍຄືເຫື່ອແຮງຂອງເຮົາເນາະ ຫຼືວ່ານ້ຳພັກນ້ຳແຮງ ຫຼືວ່າເງິນທີ່ເຮົາເກັບນີ້ ເຮົາເກັບບໍ່ຖືກວິທີວ່າຊັ້ນຊະ ກໍຄືບາງຄົນອາດຈະຮູ້ແລ້ວ ບາງຄົນອາດຈະບໍ່ທັນຮູ້ຈັ່ງຊີ້ ເຊັ່ນວ່າ ຄືເຂົາເຊັ່ນວ່າເງິນທີ່ເຮົາໃຊ້ຢູ່ເນາະ ມັນກໍຊິມີເງິນທີ່ມັນເສື່ອມຄ່າໄວເນາະ ກັບເງິນທີ່ມັນບໍ່ເສື່ອມຄ່າເນາະ ກໍຄືຊິມີ ກໍເຊັ່ນວ່າເງິນທີ່ມັນເສື່ອມຄ່າໄວ ກໍເຊັ່ນວ່າ easy money ໝາຍເຖິງວ່າເງິນທີ່ສ້າງຂຶ້ນງ່າຍໆ ສ່ວນວ່າ hard money ກໍຊິແມ່ນເງິນທີ່ສ້າງຍາກເນາະ ຕ້ອງໃຊ້ພະລັງງານອີ່ຫຍັງມາແບກທາງຫຼັງມັນ ເຊັ່ນຕົວຢ່າງ ຊື້ຄຳມັນມີມູນຄ່າຈັ່ງຊີ້ເນາະ ກວ່າເຮົາຊິໄດ້ຄຳມານີ້ມັນແມ່ນເລື່ອງງ່າຍ ເຮົາກໍຕ້ອງ ຖ້າວ່າເຮົາຊິໄປຂຸດ ເຮົາກໍຕ້ອງໄປຂຸດໃຊ້ພະລັງງານຂອງເຮົາແມ່ນບໍ່? ຖ້າວ່າເຮົາຈະໄປຊື້ ເຮົາກໍຕ້ອງໄປເຮັດວຽກມາກ່ອນ ເພື່ອຊິໄດ້ເງິນທີ່ເປັນເງິນຟຽດມາ ເພື່ອຊິໄປແລກ. ອັນນີ້ກໍຄືສິ່ງໜຶ່ງທີ່ຢາກໃຫ້ເຮົາຄຳນຶງເນາະ ເວລາເຮົາເຮັດວຽກ ຫຼືເຮົາຊິເກັບເງິນໄປ ເຮົາອາດຈະມີ 5 ມີ 10 5000 10000 ກີບ ເຮົາກໍຄ່ອຍໆເກັບ ແຕ່ວ່າເຮົາສາມາດສະສົມໄດ້ທີລະໜ້ອຍເນາະ ກໍຄືໄປເລືອກ hard asset ເນາະ hard money ທີ່ມັນສາມາດສະສົມໄປທີລະໜ້ອຍໄດ້. ອັນນີ້ກໍຄືເປັນອີກຢ່າງໜຶ່ງທີ່ຈະເຮັດໃຫ້ເຮົາຫຼຸດພົ້ນອອກໄປໃນເມື່ອເຮົາເຮັດວຽກໄປເລື້ອຍໆເນາະ. ແຕ່ເຊື່ອວ່າຖ້າເຮົາເຮັດເກັບຖືກວິທີນີ້ເນາະ ທຸກຄົນກໍສາມາດທີ່ຈະຫຼຸດອອກໄປຈາກຄວາມຍາກລຳບາກ ຕອນທີ່ເຮົາຍັງໜຸ່ມຍັງນ້ອຍ ເຮົາຍັງມີເຫື່ອມີແຮງໃນການເຮັດວຽກຫາເງິນ ເກັບເງິນເກັບຄຳວ່າຊັ້ນ ຫຼືວ່າເຮັດທຸລະກິດ ເພາະວ່າມື້ໜຶ່ງເຮົາອາດຈະເຮັດບໍ່ໄດ້ ແລ້ວເຮົາອາດຈະຜັນໂຕ ເຮົາມີທຶນວ່າຊັ້ນ ເປັນການສະສົມທຶນ ເຮົາກໍຊິຜັນໂຕໄປເຮັດອັນອື່ນທີ່ມັນໃຊ້ແຮງງານໜ້ອຍລົງບໍ່ ຈັ່ງຊີ້ນີ້. ໂອເຄ ອັນນີ້ກໍແມ່ນສິ່ງໜຶ່ງທີ່ຢາກມາເລົ່າສູ່ຟັງເນາະ. ໂອເຄ ອາດຈະຍາວແດ່ ອາດຈະເນື້ອຫາມີໜ້ອຍໜຶ່ງເນາະ ແຕ່ກໍຊິພະຍາຍາມຊິເຈີຫົວຂໍ້ຫຍັງທີ່ມັນອັນນັ້ນ ຄິດວ່າ ເອີຍ ຈະເອົາມາເລົ່າສູ່ຟັງ ກໍຈະຊິມາເລົ່າທຸກໆເສົາອາທິດເນາະ. ໄປລະທຸກຄົນ ບາຍບາຍ.